ບາຍດີ. ສະບາຍດີ. ພວກເຮົາເປັນນັກສຶກສາວິທະຍາໄລເຕັກໂນໂລຢີຫົວສຽວ ຈຳປາສັກ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ, ມື້ນີ້ພວກເຮົາຈະພາທຸກທ່ານໄປປູກຕົ້ນໄມ້, ເຊິ່ງຈະເປັນຈັ່ງໃດນັ້ນ ຕິດຕາມພວກເຮົາໄປນຳກັນເລີຍ. ໄປ. ເຈົ້າ, ກ່ອນທີ່ພວກເຮົາຈະໄປປູກຕົ້ນໄມ້, ກ່ອນອື່ນເຮົາຕ້ອງມີຕົ້ນໄມ້ທີ່ເຮົາຈະມາກຽມປູກກັນເນາະ. ເຊິ່ງຕົ້ນໄມ້ທີ່ພວກເຮົາຈະປູກກໍຄືຕົ້ນໄມ້ດູ່. ຈະເອົາໄປປູກນຳກັນເລີຍ. ເຈົ້າ, ຫຼັງຈາກທີ່ພວກເຮົາປູກສຳເລັດແລ້ວ ເຮົາກໍຕ້ອງຫົດນ້ຳ, ຄັນບໍ່ຫົດນ້ຳມັນຊິຕາຍເນາະ. ເຮົາບໍ່ມີບົວ ເຮົາໃຊ້ຄູຫົດນີ້ເນາະ ໄດ້ຄືກັນ. ເອົາ ຫົດຫຼາຍໆ ມັນຈຶ່ງອີ່ມ. ໂອເຄ ສຳລັບການປູກຕົ້ນໄມ້ຂອງພວກເຮົາໄດ້ສຳເລັດລົງ. ສຸດທ້າຍນີ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ, ພວກເຮົາຢາກຂໍເຊີນຊວນໝູ່ເພື່ອນມິດສະຫາຍທຸກໆທ່ານ ມາປູກຕົ້ນໄມ້ຊ່ວຍກັນ ຄົນລະຕົ້ນສອງຕົ້ນ ເພື່ອທົດແທນຕົ້ນໄມ້ທີ່ສູນເສຍໄປ. ຖ້າພວກເຮົາຮັກສາຕົ້ນໄມ້, ຕົ້ນໄມ້ກໍຈະຮັກສາເຮົາ. ຂໍຂອບໃຈ. ສຸດທ້າຍນີ້ ການປູກຕົ້ນໄມ້ຂອງພວກເຮົາກໍໄດ້ສຳເລັດລົງ. ເອົ້າ ເອົ້າ. ສຳລັບມື້ນີ້ການປູກຕົ້ນ ຜູ້ໜຶ່ງ ຜູ້ໜຶ່ງວ່າ. ສະບາຍດີ. ສະບາຍດີ. ມື້ນີ້ພວກເຮົາ ໜຶ່ງ ສອງ ສາມ. ສະບາຍດີເນາະ. ເອົາໃໝ່ ໃໝ່ເສຍ. ໜຶ່ງ ສອງ ສາມ. ເອົ້າ ຮັກໃໝ່ຄືເກົ່າຕິໂລ. ເອົາດີ ເອົາ ປີດຶງ ເຈົ້າມັນກໍລົບຂຶ້ນ.